ການສະແດງ. ພອນ ເມືອງບົວລະຊິງ ຕາງໜ້າໃຫ້ຄະນະພັກ, ອຳນາດການປົກຄອງ ແລະ ພໍ່ແມ່ປະຊາຊົນ ຂໍອະນຸຍາດຜ່ານບົດສະຫຼຸບປະຈຳປີ 2017 ແລະ ທິດທາງແຜນການປະຈຳປີ 2018 ແລະ ແມ່ນ ຂ້າພະເຈົ້າຂຶ້ນມາລາຍງານກ່ຽວກັບການເຄື່ອນໄຫວເນາະ ກໍ່ສ້າງຄົນ, ຄອບຄົວ ແລະ ບ້ານວັດທະນະທຳເນາະ. ກ່ອນອື່ນໝົດ ບັນດາສະຫາຍໃນຄະນະກຳມະການພັກ ຄະນະກຳມະການຮັບຜິດຊອບກ່ຽວກັບການສ້າງຄອບຄົວ ແລະ ບ້ານວັດທະນະທຳ ຂັ້ນເມືອງ ຂັ້ນບ້ານ ທີ່ເຄົາລົບ ແລະ ນັບຖື.